ສະບາຍດີບັນດາທ່ານ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ຊ່ອງກົດໝາຍລາວ. ມື້ນີ້ໂອກາດດີ ຂ້າພະເຈົ້າຈະນຳເອົາຫົວຂໍ້ທີ່ວ່າ ຖ້າທ່ານຟ້ອງຜິດສານກໍເທົ່າກັບການເສຍເວລາ ແລະ ກໍເສຍເງິນເນາະ. ເຊິ່ງໃນນີ້ຈະເປັນການອະທິບາຍກ່ຽວກັບສິດອຳນາດຂອງສານ ແລະ ຂອບເຂດການພິຈາລະນາຄະດີຕໍ່ຄູ່ຄວາມ ເພື່ອເປັນການເສີມສ້າງຄວາມຮູ້ທາງດ້ານກົດໝາຍໃຫ້ແກ່ບັນດາທ່ານ. ເຊິ່ງບັນດາທ່ານ ເມື່ອເວົ້າເຖິງສິດອຳນາດຂອງສານ, ເຊິ່ງໃນນີ້ສານປະຊາຊົນທົ່ວປະເທດນະ ໄດ້ແບ່ງຂັ້ນໃນການພິຈາລະນາຄະດີນັ້ນອອກເປັນສີ່ຂັ້ນ ຄືຂັ້ນທີໜຶ່ງເນາະ ຄືສານຂັ້ນຕົ້ນ ແລະ ຂັ້ນທີສອງກໍຄືສານຂັ້ນອຸທອນ ແລະ ຂັ້ນທີສາມເປັນສານຂັ້ນລົບລ້າງ, ຕໍ່ມາຂັ້ນທີສີ່ນະ ຂັ້ນຮື້ຟື້ນນະ. ເຊິ່ງລາຍລະອຽດຂອງແຕ່ລະສິດອຳນາດຂອງສານນັ້ນນະ ມີຄືດັ່ງລຸ່ມນີ້ນະ. ເຊິ່ງໃນນີ້ ຂ້າພະເຈົ້າຈະມາລົງເລິກໃນຂັ້ນຕົ້ນນະ ເປັນຕົ້ນແມ່ນສານປະຊາຊົນເຂດນະ. ຢູ່ໃນນີ້ ໃນກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ສະບັບເລກທີ 81/ສພຊ ລົງວັນທີ 25 ມິຖຸນາ 2025 ນະ ຂໍ້ທີ 4 ມາດຕາ 27 ນະ ສິດ ແລະ ໜ້າທີ່ຂອງສານປະຊາຊົນເຂດນະ. ໂຕນີ້ສານປະຊາຊົນເຂດນັ້ນມີທັງໝົດຖືວ່າມີແປດສິດ ແລະ ໜ້າທີ່ນະ, ແຕ່ຂ້າພະເຈົ້າຈະຍົກເອົາສອງສາມສິດມາອະທິບາຍ ເປັນຕົ້ນແມ່ນສານປະຊາຊົນເຂດມີສິດ ແລະ ໜ້າທີ່ດັ່ງນີ້ນະ. ໜຶ່ງ ສຶກສາອົບຮົມໄກ່ເກ່ຍຄູ່ຄວາມໃນຄະດີເປັນຕົ້ນຕໍ. ສອງ ພິຈາລະນາຄະດີເປັນຂັ້ນຕົ້ນ. 2.1 ຄະດີທີ່ມີມູນຄ່າບໍ່ເກີນ 1 ຕື້ກີບ ແລະ ຄະດີກ່ຽວກັບໄຊຜົວເມຍ, ລູກ, ສິ່ງຊຸມສ້າງ ແລະ ໜີ້ສິນຂອງຜົວເມຍ. 2.2 ຄະດີອາຍາທີ່ກົດໝາຍກຳນົດໂທດຕັດອິດສະຫຼະພາບສູງສຸດບໍ່ເກີນ 3 ປີ, ຍົກເວັ້ນຄະດີເດັກກະທຳຜິດນະ. ໂຕນີ້ຖືວ່າເປັນຄວາມຮັບຜິດຊອບຫຼັກຂອງສານປະຊາຊົນເຂດນະ ທີ່ພິຈາລະນາຄະດີຢູ່ໃນຂອບເຂດ 1 ຕື້ກີບລົງມາ ແລະ ຄະດີອາຍາລົງໂທດຕັດອິດສະຫຼະພາບນະ ສູງສຸດບໍ່ເກີນ 3 ປີລົງມານະ. ກໍລະນີທີ່ມີຄະດີເກີດຂຶ້ນໃນຂອບເຂດໂຕນີ້ ສານປະຊາຊົນເຂດກໍຈະດຳເນີນຄະດີເປັນຂັ້ນຕົ້ນ. ແລະ ຕໍ່ມາໃນກົດໝາຍວ່າດ້ວຍສານປະຊາຊົນນະ ສະບັບເລກທີ 22/ສພຊ ລົງວັນທີ 10 ພຶດສະພາ 2017 ນະ. ໂຕນີ້ໃນມາດຕາ 25 ທີ່ໄດ້ກຳນົດກ່ຽວກັບສິດ ແລະ ໜ້າທີ່ຂອງສານປະຊາຊົນແຂວງ, ນະຄອນ ແລະ ສານເດັດນະ. ແລະ ໂຕນີ້ສິດ ແລະ ໜ້າທີ່ນັ້ນຖືວ່າມີທັງໝົດຖືວ່າ 11 ສິດນະ, ແຕ່ວ່າຂ້າພະເຈົ້າຈະຍົກເອົາສອງສາມສິດມາອະທິບາຍນະ. ເປັນຕົ້ນແມ່ນ ໜຶ່ງ ພິຈາລະນາອອກຄຳສັ່ງ, ຄຳຊີ້ຂາດ ແລະ ຄຳຕັດສິນເປັນຂັ້ນຕົ້ນ. ຄະດີທີ່ບໍ່ຂຶ້ນກັບສິດອຳນາດຂອງສານປະຊາຊົນເຂດ ຫຼື ພິຈາລະນາພິພາກສາເປັນຂັ້ນອຸທອນ, ຄຳສັ່ງ, ຄຳຊີ້ຂາດ ແລະ ຄະດີທີ່ສານປະຊາຊົນເຂດໄດ້ຕັດສິນແລ້ວ ເຊິ່ງຖືກຂໍອຸທອນໂດຍຄູ່ຄວາມ ຫຼື ສະເໜີຄັດຄ້ານໂດຍໄອຍະການປະຊາຊົນເນາະ. ຕໍ່ມາອັນທີສອງນະ ກໍທວງເອົາສຳນວນຄະດີທີ່ເຫັນວ່າມີຄວາມສຳຄັນ ແລະ ມີຄວາມຫຍຸ້ງຍາກເປັນພິເສດຈາກສານປະຊາຊົນເຂດມາດຳເນີນ ແລະ ພິຈາລະນາຕັດສິນເປັນຂັ້ນຕົ້ນດ້ວຍຕົນເອງຕາມລະບຽບການ ໂດຍການເຫັນດີຂອງປະທານຄະນະສານນະ. ແລະ ຕໍ່ມາຂໍ້ທີສາມນະ ສົ່ງສຳນວນຄະດີທີ່ສານປະຊາຊົນເຂດໄດ້ຕັດສິນເປັນຂັ້ນຕົ້ນແລ້ວ ເຊິ່ງເຫັນວ່າມີຄວາມຫຍຸ້ງຍາກ ແລະ ສັບສົນ ໃຫ້ສານປະຊາຊົນພາກດຳເນີນ ແລະ ພິຈາລະນາພິພາກສາເປັນຂັ້ນອຸທອນ, ແຕ່ຕ້ອງໄດ້ຮັບຄວາມເຫັນດີຈາກປະທານສານປະຊາຊົນພາກເສຍກ່ອນ. ໂຕນີ້ຖືວ່າເປັນສາມສີ່ສິດທີ່ໄດ້ກຳນົດກ່ຽວກັບຂອບເຂດສິດອຳນາດ ຫຼືວ່າຂອບເຂດຄວາມຮັບຜິດຊອບໃນການພິຈາລະນາຄະດີຂອງສານແຂວງເນາະ. ເປັນຕົ້ນແມ່ນຖ້າມູນຄ່າເກີນກວ່າ 1 ຕື້ກີບຂຶ້ນໄປ, ສານປະຊາຊົນແຂວງນັ້ນຈະດຳເນີນເປັນຂັ້ນຕົ້ນ ແລະ ຖ້າ 1 ຕື້ກີບລົງມາ, ສານປະຊາຊົນແຂວງນັ້ນຈະດຳເນີນເປັນຂັ້ນອຸທອນ. ແລະ ຕໍ່ມາກົດໝາຍວ່າດ້ວຍສານປະຊາຊົນສະບັບດັ່ງກ່າວເນາະ ໃນມາດຕາ 23 ເນາະ ທີ່ໄດ້ກຳນົດກ່ຽວກັບສິດ ແລະ ໜ້າທີ່ຂອງສານປະຊາຊົນພາກເນາະ ເປັນຕົ້ນແມ່ນຈະມີທັງໝົດຖືວ່າມີ 10 ສິດ ແລະ ໜ້າທີ່ເນາະ. ໜຶ່ງ ພິຈາລະນາເປັນຂັ້ນອຸທອນຄຳສັ່ງ, ຄຳຊີ້ຂາດ ແລະ ຄະດີທີ່ສານປະຊາຊົນແຂວງ, ນະຄອນ ແລະ ສານເດັດ ໄດ້ຕັດສິນເປັນຂັ້ນຕົ້ນ ເຊິ່ງຖືກຂໍອຸທອນໂດຍຄູ່ຄວາມ ຫຼື ສະເໜີຄັດຄ້ານໂດຍອົງການໄອຍະການປະຊາຊົນ. ສອງ ພິຈາລະນາເປັນຂັ້ນລົບລ້າງຄຳສັ່ງ, ຄຳຊີ້ຂາດ ແລະ ຄະດີທີ່ສານປະຊາຊົນແຂວງ, ນະຄອນ ໄດ້ພິພາກສາເປັນຂັ້ນອຸທອນ ເຊິ່ງຖືກຂໍລົບລ້າງໂດຍຄູ່ຄວາມ ຫຼື ສະເໜີຄັດຄ້ານໂດຍອົງການໄອຍະການປະຊາຊົນ. ເຊິ່ງໂຕນີ້ສະແດງວ່າສານປະຊາຊົນພາກນັ້ນພິຈາລະນາເປັນຂັ້ນອຸທອນ ສຳລັບຄະດີທີ່ສານປະຊາຊົນແຂວງຕັດສິນເປັນຂັ້ນຕົ້ນ ແລະ ສານປະຊາຊົນພາກພິຈາລະນາເປັນຂັ້ນລົບລ້າງ ສຳລັບ ຄະດີທີ່ເກີດຂຶ້ນຢູ່ສານປະຊາຊົນເຂດພິຈາລະນາເປັນຂັ້ນຕົ້ນ ແລະ ຂັ້ນອຸທອນຢູ່ສານປະຊາຊົນແຂວງ ແລະ ສານປະຊາຊົນພາກພິຈາລະນາເປັນຂັ້ນລົບລ້າງ. ໂຕນີ້ຖືວ່າເປັນສິດອຳນາດຂອງສານປະຊາຊົນພາກ. ແລະ ຕໍ່ມານະ ໃນກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ສະບັບເລກທີ 81/ສພຊ ລົງວັນທີ 25 ມິຖຸນາ 2025 ໃນຂໍ້ທີ 3 ນະ ມາດຕາ 21 ນະ ທີ່ໄດ້ກຳນົດກ່ຽວກັບສິດ ແລະ ໜ້າທີ່ຂອງສານປະຊາຊົນສູງສຸດນະ. ໂຕນີ້ຖືວ່າມີທັງໝົດ ຖືວ່າມີ 20 ສິດ ແລະ ໜ້າທີ່ນະ, ແຕ່ຈະໄດ້ຍົກເອົາສອງສາມສິດ ແລະ ໜ້າທີ່ມາອະທິບາຍນະ. ເປັນຕົ້ນແມ່ນ ໜຶ່ງ ພິຈາລະນາເປັນຂັ້ນລົບລ້າງທາງດ້ານກົດໝາຍ ຄະດີທີ່ສານປະຊາຊົນພາກ ແລະ ສານທະຫານຂັ້ນສູງໄດ້ພິຈາລະນາເປັນຂັ້ນອຸທອນ ເຊິ່ງຖືກຂໍລົບລ້າງໂດຍຄູ່ຄວາມ ຫຼື ສະເໜີຄັດຄ້ານໂດຍຫົວໜ້າອົງການໄອຍະການປະຊາຊົນ ແລະ ອົງການໄອຍະການທະຫານ. ສອງ ພິຈາລະນາຮື້ຟື້ນຄຳສັ່ງ, ຄຳຊີ້ຂາດ, ຄຳຕັດສິນ ແລະ ຄຳພິພາກສາຂອງສານທີ່ໃຊ້ໄດ້ຢ່າງເດັດຂາດແລ້ວ. ສາມ ຖືວ່າແນະນຳທາງດ້ານປະເພນີສານ, ອະທິບາຍເນື້ອໃນຂອງກົດໝາຍໃນຂອບເຂດຄວາມຮັບຜິດຊອບຂອງຕົນ ໃຫ້ສານປະຊາຊົນທ້ອງຖິ່ນ ແລະ ສານທະຫານຮັບຮູ້ນຳກັນນະ. ເອົາຈາກຄຳອັນທີສີ່ນະ ແລະ ຕໍ່ມາອັນທີຫ້ານັ້ນຖືວ່າຄົ້ນຄວ້າກ່ຽວກັບສິດອຳນາດຂອງສານທົ່ວປະເທດນະ. ແລະ ຕໍ່ມາອັນທີຫົກນັ້ນ ຖືວ່າພິຈາລະນາອອກຄຳຊີ້ຂາດກ່ຽວກັບຄຳຕັດສິນ, ຄຳພິພາກສາປະຫານຊີວິດທີ່ໃຊ້ໄດ້ຢ່າງເດັດຂາດຂອງສານປະຊາຊົນທົ່ວປະເທດນະ. ໂຕນີ້ກໍເປັນຄວາມຮັບຜິດຊອບ ກໍຄືສິດອຳນາດຂອງສານປະຊາຊົນສູງສຸດ ໃນການພິຈາລະນາເປັນຂັ້ນລົບລ້າງທາງດ້ານກົດໝາຍ ແລ້ວກໍພິຈາລະນາຂັ້ນຮື້ຟື້ນຂອງຄະດີທັງໝົດເນາະ ທີ່ເກີດຂຶ້ນຢູ່ໃນສານປະຊາຊົນເນາະ. ແລະ ໂຕນີ້ກໍເປັນສິດອຳນາດຂອງສານເນາະ ຕາມກົດໝາຍວ່າດ້ວຍສານປະຊາຊົນ ເປັນຕົ້ນແມ່ນສານປະຊາຊົນເຂດ, ສານປະຊາຊົນແຂວງ, ສານປະຊາຊົນພາກ ແລະ ສານປະຊາຊົນສູງສຸດເນາະ. ເຊິ່ງໃນນີ້ເນາະ ຈະໄດ້ຍົກຕົວຢ່າງໃຫ້ບັນດາທ່ານນະ ໄດ້ຮັບຮູ້ຢ່າງຈະແຈ້ງເນາະ. ເປັນຕົ້ນແມ່ນຕົວຢ່າງທີໜຶ່ງ ກໍຮ້ອງຟ້ອງ ຂ ມູນຄ່າຮ້ອງຟ້ອງຖືວ່າ 1 ຕື້ກີບ ຕ້ອງຍື່ນຄຳຮ້ອງຟ້ອງຕໍ່ສານປະຊາຊົນເຂດ ແລະ ສານປະຊາຊົນເຂດນັ້ນຖືວ່າດຳເນີນເປັນຂັ້ນຕົ້ນ ແລະ ສານປະຊາຊົນແຂວງນັ້ນກໍຈະໄດ້ດຳເນີນເປັນຂັ້ນອຸທອນ ແລະ ສານປະຊາຊົນພາກນັ້ນກໍຈະໄດ້ດຳເນີນເປັນຂັ້ນລົບລ້າງທາງດ້ານກົດໝາຍ. ຖ້າສານປະຊາຊົນພາກນັ້ນພິຈາລະນາເປັນຂັ້ນລົບລ້າງແລ້ວ ຖ້າຫາກຄູ່ຄວາມບໍ່ພໍໃຈນະ ກໍມີສິດຮ້ອງຂໍຮື້ຟື້ນຕໍ່ສານປະຊາຊົນສູງສຸດນະ ພິຈາລະນາ ແລະ ດຳເນີນເປັນຂັ້ນຮື້ຟື້ນ. ເຊິ່ງໃນນີ້ນະ ກໍຈະໄດ້ກວມເອົາຄະດີແພ່ງ, ຄະດີຄອບຄົວ, ຄະດີແຮງງານ ທີ່ມີມູນຄ່າຕ່ຳກວ່າ 1 ຕື້ກີບລົງມານະ. ໂຕນີ້ຈະໄດ້ຍົກເວັ້ນຄະດີການຄ້າ ແລະ ຄະດີເດັກນະ. ຄະດີການຄ້າ ແລະ ຄະດີເດັກ ເຖິງມູນຄ່າຕ່ຳກວ່າ 1 ຕື້ກີບລົງມາກໍຕາມ, ແຕ່ກໍບໍ່ແມ່ນສິດອຳນາດຂອງສານປະຊາຊົນເຂດແລ້ວ. ໂຕນີ້ກໍຕົກຢູ່ໃນສິດອຳນາດຂອງສານປະຊາຊົນແຂວງ ເປັນຜູ້ຄົ້ນຄວ້າ ແລະ ເປັນຜູ້ພິຈາລະນາດຳເນີນເປັນຂັ້ນຕົ້ນເນາະ. ແລະ ຕໍ່ມາຕົວຢ່າງທີສອງ ກໍຮ້ອງຟ້ອງ ຂ ມູນຄ່າ 1 ຕື້ກັບ 1000 ຂຶ້ນໄປແລ້ວນະ ຕ້ອງໄດ້ຍື່ນຄຳຮ້ອງຟ້ອງຕໍ່ສານປະຊາຊົນແຂວງນະ ແລະ ສານປະຊາຊົນແຂວງນັ້ນດຳເນີນເປັນຂັ້ນຕົ້ນ ແລະ ສານປະຊາຊົນພາກນັ້ນດຳເນີນເປັນຂັ້ນອຸທອນ ແລະ ສານປະຊາຊົນສູງສຸດນັ້ນຖືວ່າດຳເນີນເປັນຂັ້ນລົບລ້າງ. ຖ້າມີການຮື້ຟື້ນຄະດີຂຶ້ນມານັ້ນ ສານປະຊາຊົນສູງສຸດກໍຈະດຳເນີນເປັນຂັ້ນຮື້ຟື້ນ. ເຊິ່ງໃນນີ້ຈະກວມເອົາຄະດີການຄ້າ, ຄະດີເດັກ, ຄະດີແພ່ງ, ຄະດີຄອບຄົວ, ຄະດີແຮງງານ ແລະ ຄະດີອາຍາທີ່ກົດໝາຍກຳນົດໂທດຖືວ່າ 3 ປີຂຶ້ນໄປນະ. ເຊິ່ງໃນນີ້ເນຍ ພວກເຮົາຕ້ອງເຂົ້າໃຈນຳກັນວ່າ ຄະດີເດັກກັບຄະດີການຄ້ານັ້ນ ເຖິງມູນຄ່າບໍ່ເຖິງ 1 ຕື້ກີບກໍຕາມເນາະ ແຕ່ຕ້ອງໄດ້ຍື່ນຕໍ່ສານປະຊາຊົນແຂວງເນາະ ດຳເນີນເປັນຂັ້ນຕົ້ນເນາະ ແລະ ສານປະຊາຊົນພາກດຳເນີນເປັນຂັ້ນອຸທອນ ແລະ ສານປະຊາຊົນສູງສຸດດຳເນີນເປັນຂັ້ນລົບລ້າງ. ໂຕນີ້ກໍເປັນການຍົກຕົວຢ່າງມາສົມທຽບໃສ່ແຕ່ລະມາດຕາ ໃຫ້ບັນດາທ່ານໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບສິດອຳນາດຂອງສານ. ເຊິ່ງທັງໝົດນີ້ສະຫຼຸບສັງລວມແລ້ວ ຖ້າຄະດີແພ່ງຄອບຄົວແຮງງານ ມູນຄ່າ 1 ຕື້ກີບລົງມາ ແມ່ນຍື່ນຄຳຮ້ອງຟ້ອງຕໍ່ສານປະຊາຊົນເຂດທີ່ໃກ້ຄຽງ ດຳເນີນເປັນຂັ້ນຕົ້ນ. ຖ້າແມ່ນຄະດີແພ່ງຄອບຄົວແຮງງານ ມູນຄ່າ 1 ຕື້ກີບຂຶ້ນໄປນະ, ຄະດີການຄ້າ, ຄະດີເດັກ ແມ່ນຍື່ນຄຳຮ້ອງຟ້ອງຕໍ່ສານປະຊາຊົນແຂວງ ດຳເນີນເປັນຂັ້ນຕົ້ນ. ທັງໝົດນີ້ກໍເປັນການເຜີຍແຜ່ກົດໝາຍວ່າດ້ວຍສານນະ ກໍຄືສິດອຳນາດຂອງສານ ໃຫ້ບັນດາທ່ານໄດ້ຮັບຮູ້ ແລະ ເຂົ້າໃຈ ເພື່ອກຽມຕົວກຽມໃຈໃນເມື່ອມີບັນຫາ ຫຼື ມີຂໍ້ຂັດແຍ່ງຈະຮ້ອງຟ້ອງຕໍ່ສານ. ຕ້ອງຮູ້ໄວ້ ເພື່ອບໍ່ໃຫ້ເສຍເວລາ ເສຍເງິນຄຳໃນການເດີນທາງໄປຍື່ນຄຳຮ້ອງຟ້ອງຕໍ່ສານເນາະ. ສະນັ້ນ ມາຮອດນີ້ການນຳສະເໜີຂອງຂ້າພະເຈົ້າກໍໄດ້ສິ້ນສຸດລົງພຽງເທົ່ານີ້. ພົບກັນໃນຄລິບໜ້າ. ຂໍຂອບໃຈ.